ຄລິບກ່ອນນະ ບ່າວບາງເຄີຍເວົ້າໄວ້ວ່າຊິພາມາເບິ່ງອ້າຍຄາກຸດທັງສອງຂາທີ່ໄປທຳງານຢູ່ປະເທດໄທແລ້ວ ແລະ ເຮັດໃຫ້ເກີດອຸບັດຕິເຫດ ແລະ ຄາກຸດເນາະ ໄດ້ຮັບການຊົດເຊີຍ 1 ລ້ານບາດ ພໍ່ແມ່ພີ່ນ້ອງ. ຄລິບນີ້ບ່າວບາງຊິພາເຮົາມາບ້ານຂອງເພິ່ນເດີທຸກຄົນເດີ. ເຂົ້າມາບ້ານຂອງເພິ່ນ ບ້ານຂອງເພິ່ນກໍຈະຢູ່ຕິດແຄມທາງຢູ່ ແຕ່ວ່າຫ່າງໄກອອກມາອີກໜ້ອຍໜຶ່ງ. ເພິ່ນກໍຈະຢູ່ກັບແມ່ເພິ່ນເນາະ ແລ້ວກໍລູກຂອງເພິ່ນພ້ອມ. ເພິ່ນກໍມີນ້ຳບາດົງບາດານອີ່ຫຍັງຕ່າງໆ. ປາດຕິໂທ ໄຮ່ນາເພິ່ນຄືໃຫຍ່ແທ້ ພໍ່ແມ່ພີ່ນ້ອງ. ເພິ່ນຊິເຮັດເພິ່ນເລີຍນະ. ສະບາຍດີ ສະຫວັດດີ. ໂດຍ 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 ເລີຍ ເຊີນແຊບ ເຊີນແຊບ. ໂດຍ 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 ສະບາຍດີເນາະ. ກຳລັງກິນເຂົ້າມາເດີ ກຳລັງກິນເຂົ້າ ພໍ່ແມ່ພີ່ນ້ອງ. ໂດຍ ໂດຍ ເອົາເລີຍ ເຊີນແຊບ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນເດີ ກິນເຂົ້າຍາມເຊົ້າເນາະ. ໂອ້ ຕຳຖົ່ວກັບທອດໄຂ່. ໂດຍ ແມ່ມໆ ແມ່ມໆເນາະ. ກິນເຂົ້າພີ່ນ້ອງ. ພຸ້ນ ຫຼານນ້ອຍກະ ແຊບບໍ່? ແຊບບໍ່? ພີ່ນ້ອງເອີຍ ອັນນີ້ຄືເຮືອນຊານຂອງອ້າຍເພິ່ນເນາະ. ເຮັດເຮືອນນີ້ໄດ້ຈັກປີລະອ້າຍ? ຫາກະເຮັດປີແລ້ວນີ້. ໂອ້ ຫາກະເຮັດປີແລ້ວນີ້ ພໍ່ແມ່ພີ່ນ້ອງເອີຍ. ເພິ່ນກະເຮັດພໍໄດ້ຢູ່ນະເນາະ. ອັນນີ້ຄືດິນເຈົ້າເອງເລີຍໂຕນີ້? ແມ່ນ. ໂອ້ ດິນອ້າຍເພິ່ນເອງ. ໂຕນີ້ເປັນດິນເຮົາເອງໂຕນີ້. ໂດຍ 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 ໂດຍ. ພໍ່ແມ່ພີ່ນ້ອງເນາະ ນີ້ ເພິ່ນກະເຮັດຊົງໂມເດີນຄັກເດ້ນີ້ ຊົງໂມເດີນນ້ອຍເນາະ ພໍດີງາມ ເຮັດເອາະເປາະນີ້ ພໍ່ແມ່ພີ່ນ້ອງ. ຢູ່ທາງພີ້ນີ້ຊື້ນ້ຳກິນຄືກັນເນາະ? ແມ່ນ. ເຂົາຂາຍຕຸກເທົ່າໃດຢູ່ພີ້ນະ? ຕຸກແປດ. ໂອ້ 8000 ເຂົາມາສົ່ງໃຫ້ເລີຍ? ແມ່ນ. ນ້ຳບ້ານເລີນີ້ຮະ? ຄົນເນາະ ຫຼັກເຫຼັກ. ໂອ້ ປ້າ ເຂົາມາໄກອີ່ຫຼີເດ້ນີ້ ມາແຕ່ບ້ານຫຼັກເຫຼັກ. ເອົາ ດຽວເຮົາເບິ່ງທາງນອກກ່ອນ ສູ່ເພິ່ນພາກັນກິນເຂົ້າກິນປາກ່ອນ ພໍ່ແມ່ພີ່ນ້ອງເອີຍ. ນີ້ ປ້າດຕິໂທ ໂດຍ ໂດຍ ໂດຍ. ອັນນີ້ຄືໜ້າຈະເປັນທົ່ງນາຂອງອ້າຍເພິ່ນແຫຼະໂຕນີ້ເນາະ. ແລ້ວກໍມີທາງລົງໄປພຸ້ນ ໄປພີ່ນ້ອງເນາະ. ປາດຕິໂທ ອັນນີ້ຄືບ້ານຊ່ອງເພິ່ນ ອັນນັ້ນກໍຈະເປັນຫ້ອງນ້ຳເນາະ. ນີ້ ບາດານເພິ່ນໂຕນີ້. ໝູ່ບ້ານເພິ່ນນີ້ກໍເປັນໝູ່ບ້ານນ້ອຍໆແຫຼະ ພໍ່ແມ່ພີ່ນ້ອງເອີຍ ຢູ່ຕິດແຄມທາງ. ໂອ້ ນີ້ເດ້ ອອກແລ້ວນີ້ ຕົ້ນໄຜ່ເພິ່ນນີ້. ເພິ່ນກໍມັກປູກຕົ້ນເພາະຕົ້ນໄຜ່ ພໍ່ແມ່ພີ່ນ້ອງ ນີ້ເນາະ ເພາະວ່ານ້ຳມັນຊຸ່ມແລ້ວມັນຈະອອກເດ້. ເພິ່ນກໍເຮັດສວນຜັກນ້ອຍໆໄວ້ຢູ່. ກໍຮູ້ຈັກປູກເດ້ ພໍ່ແມ່ພີ່ນ້ອງເນາະ ປູກຜັງ. ການປູກຜັງນີ້ຖືວ່າເຮັດໃຫ້ຊີວິດນີ້ສະບາຍໄປອີກຢ່າງໜຶ່ງເນາະ. ອັນນີ້ຄືຄັນໂຍກເດ້ ຄັນໂຍກນ້ຳເພິ່ນ. ປົກກະຕິມັນກະຄືກັນນັ້ນແຫຼະນີ້ ເຫັນບໍ່? ມາວາງວ່າ ອັນມັນຕ່າງກັນແບບໃດ ຢູ່ເຊໂນກັບຢູ່ອັນເມືອງຈຳພອນ ເມືອງສົນນະນີ້. ຂໍ້ຕໍ່ອັນນີ້ເຂົາຈະຕໍ່ຂຶ້ນມາ ແລ້ວກໍໃສ່ອັນນີ້ເລີຍ ບໍ່ຕ້ອງໃສ່ອັນຂໍ້ຕໍ່ອັນນັ້ນອີກທຸກຄົນເນາະ. ແບບນີ້ເລີຍໄດ໋ ຢູ່ທາງພີ້ນະເນາະ. ສ່ວນຫຼາຍແຖວເຂດຊົນນະບົດນີ້ ເຂດບ້ານແຖວໃກ້ກັນນີ້ ຄືເພິ່ນຈະໃຊ້ນ້ຳບາດານເນາະ ກໍຈະເຈາະລາຄາ 6-7 ພັນຂຶ້ນໄປ 8000 ເປັນໝື່ນກໍມີເນາະ ເປັນໝື່ນກໍມີເນາະ ແຕກຕ່າງກັນໄປ ພໍ່ແມ່ພີ່ນ້ອງ. ແຕ່ວ່າມັນກະຊິແຕກຕ່າງໂຕເຮົາເຈາະໃສ່ໄດບໍ່ ຫຼືວ່າເຮົາເຈາະບໍ່ໃສ່ໄດ ປະມານນີ້ເນາະ. ຈະມີຄວາມແຕກຕ່າງ. ດຽວພາເບິ່ງເຮືອນອ້າຍເພິ່ນກ່ອນໜ້ອຍໜຶ່ງທຸກຄົນເນາະ. ແຕ່ວ່າອ້າຍເພິ່ນກະຍັງຄິດໄດ້ແບບວ່າ ຊື້ດິນດອນຕອນຫຍ້າໄວ້ນະ ພໍ່ແມ່ພີ່ນ້ອງເນາະ. ດິນດອນຕອນຫຍ້າກໍຄືເປັນຂອງອ້າຍເພິ່ນເອງເນາະ. ນີ້ຄືບ່ອນນີ້ເປັນດິນຂອງເພິ່ນເອງໝົດເລີຍເນາະ. ໄຮ່ນານັ້ນກໍແມ່ນແຫຼະທຸກຄົນເນາະ. ຈະຢູ່ໄວ້ນີ້ ເນາະ ເພິ່ນກໍຈະຢູ່ໄວ້ນີ້ແຫຼະທຸກຄົນ. ຢູ່ກະຕ໊ອບຫຼັງນ້ອຍໆເນາະ. ໄຟຟ້ານີ້ກະໜ້າຈະດຶງມາຈາກພຸ້ນແຫຼະເນາະ ເພາະເຫັນສາຍໄຟເນັ່ງມານະທຸກຄົນເນາະ ເນັ່ງມາແຕ່ພຸ້ນ. ເນາະ ເອົາ ມາບ້າງກໍມາຖ່າຍໃຫ້ເບິ່ງເດີທຸກຄົນເດີ. ອັນນີ້ຄືເຮືອນຊານບ້ານຊ່ອງເພິ່ນ ກໍຢູ່ທາງໃນພີ້ເນາະ. ໄປ ດຽວເຮົາໄປຖາມນຳກັນອີກເນາະ ເຮົາໄປຖາມນຳກັນອີກເທື່ອໜຶ່ງທຸກຄົນ. ກາວຕິດຕີນເດ້. ໄປ ເພິ່ນກໍຈະໃຊ້ແຕ່ລໍ້ນັ້ນແຫຼະທຸກຄົນ ໃນການໄປການມານັ້ນນະ ແຕ່ວ່າລໍ້ເພິ່ນນະມັນຫັກແລ້ວເນາະ ມັນຫັກມັນເພມາແລ້ວນີ້. ໂອ້ ຕິດພໍ່ຂະໜາດເນາະ ເນາະ ຕິດພໍ່ຂະໜາດ. ແພງພໍ່ຈະບໍ່? ຫຶ? ພໍ່ບໍ່ຕີເດ້. ຕິດພໍ່ແຮງແລ້ວກໍຫາຍວາກວ່າວ່າງກີ້ນີ້. ອ້ຳລູກອ້ຳ. ອ້ຳ ຢ່າຄາຍ ເບິ່ງ ເບິ່ງ ເບິ່ງ. ອີ່ມແລ້ວແມ່ຈັກ? ອີ່ມແລ້ວນີ້ພໍ່ບອກ. ອີ່ມແລ້ວ ກິນເຂົ້າພໍ່ແມ່ພີ່ນ້ອງ. ຍາມຢູ່ຍາມນອນກໍພາກັນຢູ່ ອອກມາໄດ້ເທົ່າໃດກໍ 2 ປີ 2 ປີຮອດໄດ້ເນາະ ຕັ້ງແຕ່ເຈົ້າຮອດບໍ່? ຍັງ ປີກາຍ ປີປາຍ ອອກເດືອນ 5 ປີແລ້ວນີ້. ແຕ່ເກົ່າກໍຍັງຢູ່ນຳແມ່ ນຳພໍ່ນຳແມ່. ແມ່ນ. ແລະອ້າຍເພິ່ນກໍອອກມາຢູ່ພີ້ ພໍ່ແມ່ພີ່ນ້ອງ. ມັນກໍມີສະດວກຢ່າງໜຶ່ງ ກໍຄືເຮົາມີຄົບ 32 ຫັ້ນແຫຼະເນາະ. ເຮົາຊິຕີງ ເຮົາຊິໄປ ເຮົາຊິຈັບ ເຮົາຊິເຮັດເພິ່ນກໍລຳບາກເດ້ ພໍ່ແມ່ພີ່ນ້ອງ. ແຕ່ວ່າໂຕເຮືອນນີ້ແຫຼະແມ່ນອ້າຍຈ້າງເພິ່ນເຮັດເດີບໍ່? ແມ່ນ. ໂອ້ ເຮົາຈ້າງເຂົາເຮັດລວມທັງໝົດນະ ໄດ້ຕົກຢູ່ 3500. ກໍຖືວ່າຍັງຖືກຢູ່ບ້ານເຮົາເນາະ. ແມ່ນ. ປົກກະຕິຄັນຄືທາງອື່ນນີ້ ໂອ້ ແພງໄດ໋ພໍ່ແມ່ພີ່ນ້ອງ. ອັນນີ້ກໍໜ້າຈະຈ້າງພີ່ຈ້າງນ້ອງຕົວເອງບໍ່? ແມ່ນ. ໂອ້ ຈ້າງພີ່ອ້າຍ ເຮົາຈ້າງອ້າຍຢູ່ນີ້ ແລ້ວກໍຈ້າງພີ່ອ້າຍຢູ່ເຮືອນລຸ່ມຫັ້ນ. ໂອ້ ໂດຍ ໂດຍ ໂດຍ. ຕອນແລກເພິ່ນກະມີແຕ່ມຸງ ແລ້ວກະປູແປ້ນ. ຝານີ້ເຮົາຍັງບໍ່ທັນມີ. ຕອນນັ້ນເຮົາຊື້ຝາຢາງອັນນັ້ນມາຂັງເອົາ. ໂອ້ ຂັງເອົາເນາະ. ແມ່ນ. ແຕ່ວ່າໂຕລໍ້ເຈົ້ານີ້ຕິເນາະ ໂຕຊິພາໄປພາມານີ້. ລໍ້ກະເພແຮງແລ້ວ ບໍ່ຢາກປິ່ນແລ້ວ ບໍ່ຢາກໄປແລ້ວ. ມັນຫັກແລ້ວເດ້ ພໍ່ແມ່ພີ່ນ້ອງເອີຍ. ໄປຍາກແຮງອີ່ຫຼີ ດຽວນີ້ລຳບາກແຮງອີ່ຫຼີລໍ້ນີ້. ອັນນີ້ຖາມເນາະ ຍັງບໍ່ທັນມີຜູ້ຫຼັກຜູ້ໃຫຍ່ເຮົາມາດອກ. ມີແຕ່ມີຜູ້ຫຼັກຜູ້ໃຫຍ່ທີ່ວ່າມາຊ່ອຍເຫຼືອອີ່ຫຍັງຕ່າງໆ ແຕ່ວ່າເຮົາມາສອບຖາມກ່ອນ ພໍ່ແມ່ພີ່ນ້ອງ. ຄັນສົມມຸດວ່າເພິ່ນຊື້ຂາທຽມໃຫ້ນີ້ເດ້ ອ້າຍສາມາດແບບວ່າໃຊ້ໄດ້ ສາມາດຍ່າງໄດ້ຢູ່ບໍ່? ໄດ້. ເອົາ ແຕ່ເພິ່ນກະເວົ້ານຳຢູ່ບໍ່ ແບບວ່າ ອັນຄົນແຖວປະເທດໄທຫັ້ນນະ ເພິ່ນວ່າສາມາດໃຊ້ຂາທຽມໄດ້ບໍ່? ໄດ້. ໂອ້ ເພິ່ນນະບອກວ່າສາມາດໃຊ້ຂາທຽມແລ້ວຍ່າງໄດ້ ແຕ່ເຮັດໜັກບໍ່ໄດ້. ແຕ່ເພິ່ນກະວາງອອກມາ ຂາທຽມນັ້ນ ມັນຕົກຢູ່ 24,000. 24,000. ແມ່ນ. ສອງອັນນີ້ໄດ໋. ແມ່ນ. ເອົາອັນລະ 12,000. ອັນລະ 12,000. ໂອ້ ເພິ່ນບອກກັບເຮົານະວ່າ 24,000 ຂາທຽມນະ. ຖ້າວ່າເຈົ້າມີເງິນແຫຼະ ເຈົ້າລົງໄປຊື້ເອົາ. ເພິ່ນ ໃຊ້ໄດ້. ແຕ່ເຮັດວຽກໜັກບໍ່ໄດ້ເພິ່ນວ່າ. ທໍ່ແຕ່ຍ່າງຊື່ໆ. ໂອ້ ຍ່າງໄດ້. ຍ່າງໄດ້. ແຕ່ເຮົາເຮັດໜັກເກີນ ຄືຍົກກະສອບເຂົ້າກະສອບນ້ຳທຳບໍ່ໄດ້. ໂອ້ ບໍ່ໄດ້ເນາະ. ວ່າແລ້ວກໍຄືເຮົາຍ່າງໄປ ໄປຖ່າຍໜັກຖ່າຍເບົາເນາະ ເວົ້າງ່າຍກໍໄດ້ ພໍຊ່ວຍເຫຼືອຕົວເອງຫັ້ນໄດ້ ແບບນັ້ນ. ໂອ້ ເພາະວ່າອັນເຂົາຕັດນະ ແມ່ນວ່າຕັດກາຍຫົວເຂົ່າລົງມາ ປະມານຢູ່ບໍ່ຮອດຄືບ ປະມານຢູ່ 10 ເຊັນເນາະ. ປະມານນີ້ທຸກຄົນ. ນີ້ແຫຼະ. ແຕ່ເບື້ອງນີ້ກໍຍາວແດ່ ເບື້ອງນີ້. ແຕ່ເບື້ອງນີ້ນະ ລົດຢຽບມັນຂາດເລີຍ. ໂອ້ ລົດນີ້ມັນເບົາເດ້ເນາະ. ແມ່ນ. ສຸດໜັກແລະ 12 ລໍ້ 18 ລໍ້ພຸ້ນເດ້ທຸກຄົນເອີຍ. ແຕ່ເຮົານະບໍ່ມີເງິນ. ບໍ່ມີເງິນລົງໄປເອົາຂາທຽມ. ບໍ່ມີເງິນລົງໄປຊື້ຂາທຽມນຳເຂົາ. ຕັ້ງວ່າ 24,000 ເນາະ. ໄດ້ມານັ້ນເຮົາກໍຊື້ດິນ. ຊື້ດິນແລ້ວກະເຮັດ ແມ່ນ ເຮືອນເຮັດຊານນີ້ເນາະ. ແມ່ນ. ແລ້ວກະເອົາໄປປົວຄ່າຢູກຄ່າຢາຫັ້ນແດ່. ແມ່ນ. ແລ້ວກະເສຍອັນອີ່ຫຍັງເກາະທີ່ເພິ່ນໄປແລ່ນໃຫ້ຫັ້ນເນາະ. ແມ່ນ. ໄປພີ່ນ້ອງເອີຍ ປະມານນີ້ແຫຼະ. ຄັນມີຂາທຽມກະຄົງຈະດີເນາະ. ແມ່ນ. ໃນການຊ່ວຍເຫຼືອຕົວເອງ ພີ່ນ້ອງເອີຍ. ແລ້ວເພິ່ນເລີຍແບບເຫັນເພິ່ນ ຫຼືວ່າມີຂາທຽມເກົ່າຊິເອົາ ບໍ່ໄດ້ໃຊ້ ປະມານນີ້ເນາະ. ແມ່ນ. ກະລອງຝາກມາໃຫ້ເພິ່ນແດ່ ພໍ່ແມ່ພີ່ນ້ອງເນາະ ຝາກມາໃຫ້ເພິ່ນລອງໃຊ້ເບິ່ງແດ່ ເພາະວ່າເຈົ້າເຄີຍໃຊ້ຂາທຽມຢູ່ບໍ່ ຕັ້ງແຕ່ເປັນມານີ້? ຍັງ. ໂອ້ ໄມ່ເຄີຍເລີຍ. ຍັງໄມ່ເຄີຍເລີຍ. ໂອ້ ມີແຕ່ນັ່ງລໍ້ມາປະຈຳເລີຍແມ່ນບໍ່? ແມ່ນ. ໂອ້ ເຮົານັ່ງລໍ້ຕັ້ງແຕ່ອອກມາແຕ່ໂຮງໝໍເລີຍ. ໂດຍ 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 ໂດຍ. ເຮົາອອກມາຢູ່ບ້ານ ເຮົາກະບາດແຜຍັງບໍ່ທັນເຊົາຄັກ. ໂອ້ ບໍ່ທັນແຫ້ງ ບໍ່ທັນເຊົາເນາະ. ແລ້ວເຂົາບໍ່ໃຫ້ໃສ່. ກໍຕອນນັ້ນນະ ເຂົາບອກວ່າ ຖ້າມັນແຫ້ງຄັກ ມັນເຊົາຄັກ ຈັ່ງໃສ່ໄດ້ ຈັ່ງໃສ່ໄດ້. ຖ້າມັນບໍ່ແຫ້ງບໍ່ເຊົາພໍດີນີ້ ເຂົາບໍ່ໃຫ້ໃສ່ເລີຍ ເພາະວ່າອັນນັ້ນມັນຊິຖູ ມັນຊິບາດອີກເນາະ. ແມ່ນ. ມັນຊິສຽດສີນະທຸກຄົນ. ແມ່ນ. ປະມານນີ້ເດີທຸກຄົນເດີ. ກິນແລ້ວແມ່ເຂົ້ານະ ນ້ອງລອຍ? ອີ່ມແລ້ວ. ອີ່ມແລ້ວບໍ່? ແມ່ມໆໆໆ ນີ້ດອກ ກິນໄຂ່ເນາະ ແມ່ມໆເນາະ. ອີ່ມແລ້ວ ກິນເຂົ້າ ບໍ່ລອຍອີ່ມແລ້ວ. ເອົາ ທຸກຄົນເບິ່ງ ດຽວໄປຍ່າງໄປເບິ່ງລໍ້ເພິ່ນອີກກ່ອນ ເພາະວ່າລໍ້ນະຢູ່ຄົນລະພາກກັນທຸກຄົນ. ມື້ນັ້ນກໍເຮົາເບິ່ງຢູ່ ແຕ່ວ່າເບິ່ງມີແຈ້ງເນາະ. ໂອ້ຍ ເຈັບແຂ້ງເດ້ ອັນນີ້ກໍເຈັບຂາເຈັບແຂ້ງອີກແລ້ວ ນີ້ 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 ໂອ້ ຫັກເລີຍທຸກຄົນ. ເພາະວ່າເພິ່ນຈະໃຊ້ແຮງແຂນນະ ເອົາງ່າຍໆ ຄືໃຊ້ແຮງແຂນທີ່ຈັບທີ່ຫຍໍ້ນະ. ແຕ່ວ່າໃຊ້ແຮງແຂນແບບໃດ ກໍຄືຍາມທີ່ລາວຂຶ້ນນັ່ງຫັ້ນນະ ລາວກໍຕ້ອງດຶງອັນນີ້ນະທຸກຄົນເນາະ ຕ້ອງປິ່ນອັນນີ້. ແຕ່ວ່າອັນນີ້ມັນ ເບິ່ງດູນີ້ເນາະ. ໂອ້ ແຕ່ວ່າຫັ້ນເຂົ້າກໍສາມາດຢູ່ຢູ່ທຸກຄົນເນາະ. ແຕ່ວ່ານັອດມັນກະລວມອັນນີ້ແຫຼະທຸກຄົນເອີຍເນາະ ຫັກມັນໝົດແຫຼະ ລໍ້ເພິ່ນກະຈົນໄດ້ດາມໄດ້ຈອດ. ບາງອັນມັນຈອດໄດ້ກະພໍໄດ້ແກ້ໄຂເນາະ. ບາງອັນມັນຈອດບໍ່ໄດ້ນີ້ກະຄືຫັກເລີຍນະທຸກຄົນ. ນີ້ຄືແບບນີ້ ແບບນີ້ນີ້ຫັກນີ້ ແບບນີ້ເນາະ. ບັດເຈົ້າຊິຂຶ້ນຊິລົງກໍລຳບາກແລ້ວເນາະ ມັນສູງແບບນີ້ນະທຸກຄົນ. ລຳບາກແຮງອີ່ຫຼີໄດ໋ເຮົານະ. ຕອນນີ້ເຮົາລຳບາກແຮງອີ່ຫຼີແລ້ວຕອນນີ້. ລູກປືນມັນແຕກແລ້ວ ຕອນນີ້ມັນກໍປິ່ນໄດ້ແຕ່ຂ້າງດຽວນີ້. ໂອ້ ແຕ່ຕົວນີ້ປິ່ນບໍ່ໄດ້ບໍ່? ຂ້າງນັ້ນປິ່ນບໍ່ໄດ້ແລ້ວ. ຈອດຕິດ ມັນກໍບໍ່ຢາກໝູນ ລູກປືນຕົວນີ້ແຕກ. ໂອ້ ອັນນີ້ມັນກໍໝູນແຕ່ຢາງອັນນີ້. ຕອນນີ້ກໍຍັງໝູນໄດ້ຢູ່ ແຕ່ມັນກໍຜືດ. ບັດເຮົານັ່ງ ເຮົາທຸບໄປຫັ້ນ ມັນບໍ່ມ່ອນ ບໍ່ມ່ອນ ກະເດິບໄປ. ໂອ້ ບໍ່ມ່ອນຄືທຳອິດເນາະ. ແມ່ນ. ອັນແຖວໂຮງໝໍນີ້ເດ ເຂົາກໍສາມາດອັນນັ້ນໃຫ້ໄດ້ບໍ່? ສົມມຸດເຮົາໄປຂໍໄປອັນນີ້ເຂົານີ້ ຫຼືວ່າບໍ່ໄດ້ ແຖວບ້ານເຮົານີ້ນະ? ຈັກແຫຼະ ເຮົາກໍບໍ່ໄດ້ໄປຂໍເພິ່ນຈັກເທື່ອ ເຮົາຍັງບໍ່ທັນໄປຂໍເພິ່ນຫັ້ນນະ. ເຮົາກໍແບບ ບໍ່ທັນໄດ້ແບບໄປຂໍເນາະ ເວົ້າງ່າຍໆກໍໄດ້. ແມ່ນ. ເຮົາຍັງບໍ່ທັນໄດ້ໄປຂໍເພິ່ນຈັກເທື່ອ ເຮົາກໍບໍ່ກ້າໄປຂໍຫັ້ນນະ ເວົ້າງ່າຍໆຊະ ເພາະວ່າເຮົາໄມ່ເຄີຍແບບນີ້ເນາະ. ເວົ້າງ່າຍໆກໍໄດ້ ພໍ່ແມ່ພີ່ນ້ອງເອີຍ. ເນາະ ຖ້າວ່າມີໜ່ວຍງານທີ່ເພິ່ນເຫັນ ແລະ ຢາກຊ່ອຍເຫຼືອລະວ່ານະ ພໍ່ແມ່ພີ່ນ້ອງ ເປັນລໍ້ເຂັນກໍດີເນາະ. ຫຼັກໆກໍຄືລໍ້ເຂັນກັບອັນຕີນຢາງຫັ້ນແຫຼະ. ຕິດຄ່າເຂົ້າຄ່ານ້ຳເພິ່ນຫຼາຍຫວ່າງນັ້ນ. ເຮົາກໍໄປຂໍທານ. ຂໍທານຢູ່ທາດໂພນ. ໂອ້ ໄປຂໍຢູ່ທາດໂພນ. ເຮົາກໍໄດ້ມາແລ້ວ ເຮົາກໍຈ່າຍຄ່າເຂົ້າຄ່ານ້ຳ. ເພາະວ່າເຮົາຕິດເຂົາກິນມາ. ເອົາ ຮັບເຂົ້າເຂົາມາກິນກ່ອນເນາະ. ແມ່ນ. ເອົ້າ ຄືເຈົ້າໄປຂໍໄປອັນນີ້ນີ້ ຕຳຫຼວດເຂົາບໍ່ໄດ້ຈັບບໍ່? ເພິ່ນກໍບໍ່ຈັບ ເພິ່ນບໍ່ໃຫ້ເຮັດ ເພິ່ນໄລ່ເຮົາມາມື້ນັ້ນ. ອໍ ເພິ່ນໄລ່ເລີຍ ເພິ່ນວ່າກັບເມືອແບບນີ້ບໍ່? ເພິ່ນວ່າເຈົ້າຢາກຂໍດຽວນີ້ນະ ເຈົ້າມາຂໍຢູ່ເຮືອນເຈົ້າເອງ. ໂອ້ ເຈົ້າຊິມາຂໍແບບນີ້ຫັ້ນບໍ່ໄດ້ ຂ້ອຍບໍ່ໃຫ້ຂໍເຂົາ. ແລ້ວເຮົາກໍມາມື້ນັ້ນ ເຮົາກໍບໍ່ໄດ້ເວົ້າຫຍັງຫຼາຍ ມີແຕ່ເພິ່ນບໍ່ໃຫ້ຂໍແລ້ວເນາະ ເຮົາກໍມັນບໍ່ຈັກແນວຊິອາຍແລ້ວນະ ເຮົາກໍໄດ້ ຕອນນັ້ນນະ ເພາະວ່າເຮົາກໍຈົນປັນຍາແຮງຫັ້ນນະ. ຄ່າເຂົ້າກໍຕິດໝູ່ ຄ່ານ້ຳກໍຕິດໝູ່. ເຮົາກໍເຂົ້າກິນກໍບໍ່ມີແລ້ວ ເຮົາກໍອັບຈົນປັນຍາແຮງຫັ້ນນະ. ເຮົາກໍເລີຍໄປຂໍບຸນທາດໂພນຫວ່າງໜຶ່ງນີ້. ກໍຈັ່ງວ່າພໍໄດ້ກິນມາແຕ່ລະມື້ມານີ້. ອໍ ເຮົາໄປຫັ້ນ ສອງມື້. ເອີ ສອງມື້ເນາະ. ມັນມີໄປກະມີໄດ້ໃຊ້ໜີ້ເຂົາເນາະ ຈັກຊິໄປຫາເງິນແນວໃດລາວກໍໄດ້ ພໍ່ແມ່ພີ່ນ້ອງເອີຍ. ອັນໂຕນີ້ນີ້ເດ້ ຂອງເຈົ້າເອງບໍ່ນີ້ ໂຕດຸດໃໝ່ນີ້? ແມ່ນ ຂອງເຮົາເອງນີ້ແຫຼະ ເຮົາແບບເຮົາຊື້ເຂົ້າກິນກະຄືວ່າເອົາແຫຼະ. ແລ້ວກໍໝົດໄປເລີຍເນາະ. ບາດນີ້ມັນ ກໍຈົ່ງເດີນ ມັນກະຈົ່ງໄວ້ກະ ມັນວ່າງຊື່ໆເນາະ ມັນວ່າງຊື່ໆນະ ເຮົາກໍເລີຍຈ້າງເຂົາດຸດໃຫ້ຫວ່າງນີ້. ລົດເຂົ້າມາແລ້ວກໍໃຫ້ເຂົາດຸດໃຫ້. ອໍ ພໍໄດ້ຫວ່ານເຂົ້າວ່າຊັ້ນ ພໍໄດ້ກິນ. ພໍໄດ້ຫວ່ານເຂົ້າເນາະ ຄັນສົມມຸດວ່າບໍ່ເຮັດນາປູກເຂົ້າ ກະມີສວນປູກຜັກປູກອັນນີ້ກະຍັງພໍໄດ້ເນາະ. ແມ່ນ ພໍ່ແມ່ພີ່ນ້ອງ ແມ່ນໄດ໋ ອ້າຍເພິ່ນມີຄວາມຄິດທີ່ດີຫຼາຍເນາະ ແລ້ວກະເພິ່ນຈັດສັນເດີ່ນບ້ານເພິ່ນໄດ້ດີ ພໍ່ແມ່ພີ່ນ້ອງ. ປູກ ອັນນີ້ກຳລັງເພາະໜໍ່ໄມ້ອັນ ໄມ້ລ້ຽງນ້ອງເນາະ ໜໍ່ໄມ້ອັນຫວານ ໜໍ່ໄມ້ນີ້ ຄັນອ້າຍເພິ່ນປູກແຖວແຄມຄັນນາ ມັນອອກຕະຫຼອດໝູ່ອະ. ກະຊິພໍໄດ້ກິນເນາະ. ເອີ ພໍໄດ້ກິນ ພໍນີ້ແຫຼະ ເພາະວ່າເຮົາກໍໄປຫາໄກ່ບໍ່ໄດ້ເດ້. ແມ່ນແຫຼະ ຍາກລູກນ້ອຍຄືແບບນີ້ແຫຼະ. ເອີ ແມ່ນ ເດ້ ເຮັດກິນເອງກັນ ລຳບາກ ລຳບາກ ຈັກຊິໄປແນວໃດ ຈັກຊິຂຶ້ນແນວໃດເນາະ. ອັນແລກຫ້ອງນ້ຳກໍພາມາເຮຍແອ້ມ ຫົວສ້ວມກໍຍັງບໍ່ທັນມີດອກ. ໂດຍ ຫາເຂົ້າໄປໃກ້ຫຼາຍກໍບໍ່ໄດ້ໄດ໋. ກິ່ນມັນແຮງ ເພາະວ່າເຮົາບໍ່ມີປູນຢາ. ມີແຕ່ເຮົາປົງໄວ້ຊື່ນະເນາະ. ແມ່ນ ມີແຕ່ເຮົາປົງໄວ້ຊື່ໆ. ກໍຫຼາຍຄົນທ້ວງຢູ່ວ່າມັນ ມັນມີກິ່ນມີນີ້ ມັນມີກິ່ນເວລາເຂົາຍ່າງໃກ້ນະ. ໂອ້ ກໍຊິບໍ່ມີໃຜມາໃກ້ຕິເນາະ ເພາະວ່າອັນນີ້ກໍເປັນເຂດຂອງເຈົ້າເອງແຫຼະເນາະ. ເອີ ກໍແມ່ນ ຫັກກະຄືວ່າເອົາແຫຼະ ເອື້ອຍນ້ອງເຂົາມາຫຼິ້ນມານັ້ນນຳ. ເວລາເຂົາໄປເບິ່ງ ໄປສ່ອງເບິ່ງກະ ເຂົາວ່າມັນຈະມີກິ່ນຫັ້ນນະ. ແຕ່ກະເຮົາກໍ ມັນປາສະຈາກໄມ່ໄດ້ເນາະ ເພາະວ່າເຮົາກໍບໍ່ຮູ້ຈັກແນວເຮັດ. ແມ່ນ ເຮົາກໍເປັນສະພາບນີ້ແຫຼະກະ ແມ່ນ ຄັນວ່າເຮົາມີແຂ້ງມີຂາ ຈັ່ງວ່າເຮົາພໍຊິຈັບເອງເຮັດເອງເນາະ. ປະມານນີ້ ພໍ່ແມ່ພີ່ນ້ອງເອີຍ ເຮົາບໍ່ມີເງິນຊື້ປູນມາຢາມັນ. ແລ້ວກໍບໍ່ມີເງິນຊື້ອັນຫົວສ້ວມມາໃສ່. ມີຫົວສ້ວມ ຄັນເຮົາໄດ້ຫົວສ້ວມ ໄດ້ອັນປູນມາກະ ເອີ ເຮົາກໍນັ່ງເຮັດກໍພໍໄດ້ຢູ່ໃນຫັ້ນກໍໄດ້. ຫາກກະເຮັດເອງແລ້ວກໍລຳບາກກໍອົດເອົານີ້ແຫຼະ ເຮັດໄດ້ຊະ. ແຕ່ວ່າເຈົ້າສາມາດກໍ່ ສາມາດນີ້ເອງໄດ້ແມ່ນບໍ່? ໄດ້. ອໍ ແຕ່ຖ້າມັນຂຶ້ນວິດສູງແລ້ວກໍບໍ່ໄດ້ຄືເກົ່າແລ້ວເນາະ. ເຫັນບໍ່ ລໍ້ເພິ່ນມັນຫັກເດ້. ເຮົາລຳບາກແຮງອີ່ຫຼີເດນີ້. ມັນບໍ່ຢູ່ເນາະ ມັນຫັກເລີຍທຸກຄົນ. ເອີ ເຫັນບໍ່ ເຮັດໃຫ້ພີ່ນ້ອງເບິ່ງເດີ. ນີ້ ເຫັນບໍ່ ຍາມລາວລົງມາ ລາວກໍອາໄສຈັບດຶງຕົວນີ້ລົງມາ. ຂໍຄວາມຊ່ວຍເຫຼືອ ຜູ້ເມດຕານະ. ນີ້ ບັດຍາມທີ່ເພິ່ນອັນຍົກຂຶ້ນນີ້ ມັນກະອາໄສຍົກຂຶ້ນນະ ແມ່ນ ທຸກຄົນ ນີ້ ອາໄສລັອກຂ້າງໜຶ່ງ ແລ້ວກໍຍົກຂ້າງໜຶ່ງ. ຄັນເຮົາສູບໄປອັນນີ້ໂລດນີ້ ໄປຍາກ. ມັນຜືດເນາະ. ຄັນເຮົາຍົກມັນແບບໃຫ້ລໍ້ໜ້າມັນວິດດິນແດ່ນະ ມັນກໍ ເອີ ມັນກໍໝູນໄປ ໝູນເນາະ. ກໍພໍໄດ້ແຕ່ໄປນີ້ແຫຼະ ເຮືອນສອງສາມຫຼັງໃນນີ້ແຫຼະ. ເຮົາກໍໄດ້ ແມ່ນແຫຼະ ຄັນຊິ ໄປໄກກໍເມື່ອຍ ມັນເຈັບບັດແຂນ ມັນຜືດ ມັນບໍ່ໄປ. ເອີ ປວດແຮນນີ້ເນາະ ເພາະວ່າໄດ້ໃຊ້ແຕ່ແຮນເດ້ ພໍ່ແມ່ພີ່ນ້ອງ ອັນນີ້ຮະ. ມັນຫັກ ນີ້ເດ້ ມັນຫັກແລ້ວກໍຈອດ. ໃຫ້ນ້ອງຈອດໃຫ້ມື້ນະ. ອັນນີ້ກໍບໍ່ຢູ່ຊ້ຳເນາະ. ບໍ່ຢູ່ຊ້ຳ. ມັນຄ້າຍແບບເປັນເລດນະນະທຸກຄົນ. ຕົວນີ້ຫຼຸດແລ້ວກໍເຊື່ອມອີກ. ອັນນີ້ມັນຫັກ ອັນນີ້ ເອີ ຫັກເລີຍ ເພາະວ່າເຮົາ ມັນ ອາໄສແບບວ່າດຶງໂຕລໍ້ນ້ອຍອັນນີ້ເນາະ. ແມ່ນ. ເອົາຕຳ ຕຳ ຕຳທາງຫຼັງ ຂຶ້ນ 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 ຂຶ້ນນຳພໍ່ດູ ຂຶ້ນ ຂຶ້ນນັ່ງດູ ໄດ້ບໍ່? ຂຶ້ນມາ ຂຶ້ນດູ ເອີ. ໂອ້ຍ ໝູ່ ຜູ້ນີ້ແຫຼະຊິໄດ້ລ້ຽງພໍ່ລ້ຽງແມ່ຕໍ່ໄປ ແມ່ພີ່ນ້ອງເອີຍເນາະ. ໃສ່ລະແພເຊັດໝູກມັນ. ເອົ້າ ຕົບໃຫ້ລູກເດີ ແພຕົວນີ້ເດີ. ເຮົາຫາລຳບາກແຮງອີ່ຫຼີເລີ ເຮົາຫັ້ນແຫຼະນີ້ ເຮົາຢາກຈົນປັນຍາແລ້ວ ລ້ຽງລູກສອງຄົນນີ້ ເຮົາກໍບໍ່ນັ້ນແຫຼະ. ຜູ້ໜຶ່ງຫາເມືອຢູ່ນຳແມ່ປ້າ. ແມ່ປ້າຢູ່ບ້ານລຳຈັນນະມາເອົາ. ເພິ່ນເຫັນຄວາມລຳບາກກວ່ານີ້ແຫຼະເນາະ. ເອີ. ກໍເລີຍເອົາມາລ້ຽງຊອຍແມ່ນບໍ່? ແມ່ນ. ໂອ້ ເພິ່ນກໍເອົາມາລ້ຽງຊອຍເພິ່ນ. ມາເປື້ອນຫັ້ນ ເພິ່ນດອກເປື້ອນ. ເດີພີ່ນ້ອງ ເອົ້າ ວິດີໂອໜ້າເຮົາຈຶ່ງມາສອບຖາມອ້າຍເພິ່ນອີກເດີພີ່ນ້ອງເດີ. ມື້ນີ້ກໍເລີຍແວະເຮົາມາຫາເພິ່ນເນາະ ໄດ້ໂອກາດມາຫານ້ອງລົດຈະນາ ກໍເລີຍເຮົາມາຫາອ້າຍເພິ່ນນີ້ເນາະ ການຢູ່ການກິນ ການເປັນຢູ່ຂອງເພິ່ນນະ ປະມານນີ້ທຸກຄົນເນາະ. ຢາກຂໍຄວາມຊ່ວຍເຫຼືອນຳຄົນທີ່ເມດຕາເດີ. ໂດຍ ຜູ້ໃດມີຈິດໃຈສັດທາ ທີ່ເພິ່ນສົງສານເພິ່ນເນາະ ເພິ່ງບາລະມີນຳຫັ້ນນະ. ໂດຍ ໂດຍ ໂດຍ. ເຮົາຫັ້ນຕົກທຸກໄດ້ຍາກແຮງອີ່ຫຼີ ລຳບາກແຮງອີ່ຫຼີຕອນນີ້ນະ. ໂດຍ. ເຮົາຫັ້ນບໍ່ຮູ້ວ່າເຮົາຊິດຳເນີນຕໍ່ໄປຮອດມື້ໃດຫັ້ນນະ. ເພາະວ່າເຮົາຫັ້ນເປັນຄົນທຸກຍາກ. ແຕ່ແມ່ນ້ຳແຮ່ງວ່າແຂ້ງກະຂາດເນາະ. ແມ່ນ. ແຂ້ງຂາດຂາຂາດນະພີ່ນ້ອງ. ເອົ້າ ໃຜທີ່ຢາກຊ່ວຍເຫຼືອເພິ່ນເນາະ ກະເຂົ້າມາທາງເຂົາເອື້ອຍເພິ່ນກະໄດ້ເນາະ ທາງເອື້ອຍບຸນມາບໍ ທາງບ່າວລາວ ທາງບ່າວແຊນ ບ່າວຈິດ ຫຍັງຕ່າງໆກະໄດ້ນະທຸກຄົນເນາະ ເພື່ອເປັນສະພານບຸນໃຫ້ເພິ່ນນັ້ນແຫຼະເນາະ ໄດ້ ໃຫ້ເພິ່ນໄດ້ລົດເຂັນຊະ ເອົາງ່າຍໆກະໄດ້ເນາະ ໃຜທີ່ຢາກຊ່ວຍເຫຼືອເພິ່ນເນາະທຸກຄົນ ໄປຍາກມາຍາກຄືວ່າແຫຼະ. ໂດຍ ເຫັນບໍ່ພີ່ນ້ອງ ມີໂອກາດເຮົາກໍຊິໄປສົມມະນາພາຄຸນເດີ. ໂດຍ. ເຮົາຫັ້ນຕົກທຸກໄດ້ຍາກແຮງອີ່ຫຼີລໍໄດ້ນີ້ນະ. ໂດຍ. ກິນເຂົ້າກັບນ້ຳຕາຄູ່ມື້ເຮົາ. ໂດຍ. ເຮົາຫັ້ນ ເຮົາຈົນປັນຍາແລ້ວ. ໂດຍ. ເຮົາບໍ່ຮູ້ວ່າເຮົາຊິ ຈັກຊິເຮັດ ຈັກຊິຫາແບບໃດເນາະ ຈັກຊິຫາແບບໃດນະ. ໂດຍ. ຄືວ່າອັນນ່ະ ກັບເຂົ້າກັບນ້ຳກໍຕ້ອງໄດ້ຊື້ທຸກຢ່າງນະ. ໂດຍ. ປົກກະຕິກໍເປັນຄົນຫາຢູ່ຫາກິນເອງ. ທີ່ຜ່ານມາກໍ ແຕ່ພໍມາເຈີແບບນີ້ມັນກໍຕັນຄືກັນເດ້ເນາະ. ກໍ ໂອ້ຍ ລູກເມຍກໍຫາກິນບໍ່ເປັນ. ເຮົາຫັ້ນ. ແມ່ນແຫຼະ. ເອົ້າ ຈັ່ງໃດກະເອົາໃຈຊ່ອຍສູ້ໆຕໍ່ໄປ. ຖ້າມີຜູ້ຫຼັກຜູ້ໃຫຍ່ເຫັນກະເປັນບຸນຂອງເຈົ້າ ຕົວນີ້ກະໄດ້ເນາະ. ແມ່ນ. ແຕ່ເຮົາກະເປັນສື່ກາງ ບ່າວບ້ານກັບພໍ່ແມ່ພີ່ນ້ອງ ສື່ກາງມາຖ່າຍໃຫ້ FC ໃຫ້ຜູ້ຫຼັກຜູ້ໃຫຍ່ໄດ້ເຫັນນີ້ແຫຼະ. ນີ້ຄືບ່າວເພິ່ນນີ້ເນາະ ເພິ່ນແຂ້ງຂາດຂາຂາດແບບນີ້ນະ. ການດຳລົງຊີວິດຂອງເພິ່ນກະຄ່ອນຂ້າງທີ່ຈະລຳບາກເນາະ ລຳບາກຍ້ອນວ່າຍານພາຫະນະຂອງເພິ່ນ ໜຶ່ງມາ ສອງມາກະການເຂົ້ານ້ຳຊຳປາອີ່ຫຍັງຕ່າງໆເພິ່ນທຸກຄົນ. ເອົ້າ ວິດີໂອໜ້າບ່າວບ້ານຊິມາຫາໃໝ່ເດີທຸກຄົນເດີ. ຄລິບນີ້ບ່າວບ້ານຂໍຕົວລາໄປແລ້ວ. ສະບາຍດີອ້າຍ ສະບາຍດີ. ໂດຍ ສະບາຍດີ ທຸຈ້າ ໂດຍ ໂດຍ ທຸຈ້າ ສະບາຍດີລູກ ສະບາຍດີ ທຸຈ້າ. ໄປກັບກ່ອນ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ.